ເອົ້າ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະຈະເປັນບັນຍາກາດຍາມເຊົ້າໆເນາະພີ່ນ້ອງເນາະ ຢູ່ບ້ານຂອງນ້ອງອາເບີຍເພິ່ນນີ້ແຫຼະເນາະພີ່ນ້ອງ ບັນຍາກາດ 5 ໂມງຕົງເນາະພີ່ນ້ອງ ກໍຍັງມືດຍັງຊຸມລ້າວຢູ່ ປ້າ ສຽງຈັກຈັ່ນໂຄດຫຼາຍເລີຍພີ່ນ້ອງ ເພາະບ້ານເພິ່ນປ່າມັນຍັງຕຶບຍັງໜາ ດອນແຮງຫຼາຍຈັກຈັ່ນເນາະ ເຊິ່ງມື້ຄືນນີ້ກໍໄດ້ນອນຢູ່ທີ່ບ້ານຂອງນ້ອງອາເບີຍເພິ່ນນີ້ເນາະພີ່ນ້ອງເນາະ ນອນກໍບໍ່ຄ່ອຍຢາກຫຼັບປານໃດເນາະພີ່ນ້ອງ ມັນບໍ່ລຶ້ງສະຖານທີ່ ອີກຢ່າງກໍເພິ່ນເຮັດກະຕ໊ອບນີ້ ມັນຄ້ອຍມາທາງນອນເນາະພີ່ນ້ອງເນາະ ມັນກໍເລີຍຫົວຢາກສັກລົງຈັ່ງໃດກໍບໍ່ຮູ້ເນາະພີ່ນ້ອງ ນີ້ແຫຼະບັນຍາກາດຍາມເຊົ້າໆ ພາເລາະເບິ່ງບັນຍາກາດກ່ອນເນາະພີ່ນ້ອງເນາະ ບັນຍາກາດກໍດີ ໄຄແຕ່ບັນຍາກາດດີເນາະພີ່ນ້ອງເນາະ ມັນຫອມກໍ ໂອ້ ຊັ້ນແຫຼະ ຄັນບັນຍາກາດມັນຮ້ອນນອນກໍບໍ່ໄດ້ພີ່ນ້ອງເອີຍ ມັນແຄບຫັ້ນນະ ບັນຍາກາດກໍ ປາໂທ້ ເຢັນວອຍໆ ຍາມເຊົ້າພີ່ນ້ອງເນາະ FC ຫຼາຍໆຄົນກໍຢາກໃຫ້ຊື້ໄຟຕິດຈັກຈັ່ນມາແດ່ ບ່າວແອນເພິ່ນວ່າ ພໍໄດ້ຈັກດອກຈັກໃດເນາະ ກໍຢ້ານມັນພົງມັນແພງຫັ້ນແຫຼະເນາະພີ່ນ້ອງເນາະ ເວົ້າງ່າຍໆກໍໄດ້ ຄັນເຮັດຫຍັງມັນກໍເລື່ອງງົບປະມານນະ ມັນຍາກເນາະພີ່ນ້ອງເນາະ ນີ້ແຫຼະບັນຍາກາດຍາມເຊົ້າ ບ່າວແອນກໍອ່ານທຸກຄອມເມັນພີ່ນ້ອງເອີຍ ແຕ່ວ່າຍັງບໍ່ທັນມີເວລາຕອບ ບາງອັນກະອາດຈະກົດໃຈໃຫ້ແດ່ເນາະພີ່ນ້ອງເນາະ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໄວ້ລ່ວງໜ້າເດີພີ່ນ້ອງເດີ ຕອບບໍ່ຖ້ວງບໍ່ທັນກໍຈັກເຮັດຈັ່ງໃດ ກາງເວັນມາກະຖ່າຍຄລິບເນາະພີ່ນ້ອງ ກາງຄືນມາເພິ່ນວ່າພັກຜ່ອນ ມັນກໍເລີຍບໍ່ຄ່ອຍມີເວລາຕອບປານໃດເນາະ ກໍເບິ່ງຢູ່ ພໍ່ແມ່ພີ່ນ້ອງ FC ຄອມເມັນມາກະ ພາສາທົ່ງພາສາໄທກໍອ່ານເປັນເບິດເນາະພີ່ນ້ອງ ບໍ່ແມ່ນວ່າອ່ານບໍ່ເປັນ ແຕ່ວ່າມັນຍັງບໍ່ມີເວລາຕອບ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ກັນຫຼາຍໆເນາະ ບັນຍາກາດ ອັນນີ້ເປັນປ້ອມຕຳຫຼວດກຸ່ມເກົ່າເນາະພີ່ນ້ອງເນາະ ຕຳຫຼວດກຸ່ມ ຕຳຫຼວດທີ່ບໍ່ໄດ້ໃສ່ເຄື່ອງແບບ ຕຳຫຼວດນອກເຄື່ອງແບບເນາະ ຢູ່ບ້ານບ່າວແອນ ແຕ່ບໍ່ຮູ້ວ່າຝັ່ງໄທມີບໍ່ຕຳຫຼວດກຸ່ມເນາະພີ່ນ້ອງເນາະ ກໍຊ່ວຍກັນຄອມເມັນເຂົ້າມາແດ່ເດີພີ່ນ້ອງເດີ ບັນຍາກາດຍາມເຊົ້າໆເນາະ ຫຼັງຈາກມື້ນີ້ກໍຊິສືບຕໍ່ເລື່ອງການອ້ອມຕາໜ່າງແຫຼະ ໜ້າຈະເປັນຕອນບ່າຍໆເນາະພີ່ນ້ອງ ເພາະວ່າອັນບ່າວພອນຈະຈ້າງອັນຊ່າງໃສ່ໃຫ້ເນາະພີ່ນ້ອງເນາະ ເຊິ່ງແມ່ນວ່າຊ່າງເພິ່ນກໍໜ້າຈະໄປວຽກພຸ້ນແຫຼະ ຍາມສາຍໆພຸ້ນແຫຼະ ເພິ່ນຈັ່ງມາເນາະພີ່ນ້ອງ ປະມານບ່າຍໂມງບໍ່ ຫຼືວ່າ 2 ໂມງພຸ້ນແຫຼະເນາະພີ່ນ້ອງເນາະ ນີ້ແຫຼະບັນຍາກາດລອບໆ ກ່ອນຈະອັນນັ້ນເນາະພີ່ນ້ອງ ນີ້ແຫຼະ ຊິສາຍໆ ຈັກໜ້ອຍກໍຈະອາບນ້ຳເນາະພີ່ນ້ອງ ອາບແຕ່ເຊົ້າມັນອາບບໍ່ໄດ້ເນາະ ມັນຍັງມືດຫຼາຍ ຄັນອາບແຕ່ເຊົ້ານີ້ມັນມືດ ອາບບໍ່ໄດ້ເດ້ ມັນໜາວ ເພາະວ່າຫ້ອງນ້ຳກໍຍັງບໍ່ທັນໄດ້ມີເນາະພີ່ນ້ອງ ກໍມີຫ້ອງນ້ຳຫ້ອງໃນກໍໜ້າຈະອາບງ່າຍແດ່ ເຊິ່ງມື້ນີ້ກໍຈະພາກັນເຮັດອັນນີ້ແຫຼະເນາະພີ່ນ້ອງເນາະ ນີ້ ພັກຜ່ອນຢູ່ນີ້ເນາະພີ່ນ້ອງ ພັກຜ່ອນຢູ່ພີ້ກໍຊື້ເຂົ້າກໍສາມຄາບເດ້ພີ່ນ້ອງ ຄາບລະ 50 ພັນ 50 ພັນ ມື້ໜຶ່ງກໍຕົກຢູ່ 150,000 ເນາະພີ່ນ້ອງເນາະ ຄັນກັບເມືອບ້ານກໍນ້ຳມັນກໍຕົກຢູ່ມື້ລະ 120,000 ເພາະວ່າແອນມາພີ້ກໍກິນເຂົ້າຄາບໜຶ່ງກໍຕົກຢູ່ປະມານ 170,000 ເນາະພີ່ນ້ອງ ຖ້າວ່າໄປກັບ ໄປກັບເດ້ ແຕ່ວ່າມັນໄກກໍເລີຍມັນເມື່ອຍ ຂີ່ລົດກັບໄປກັບມາເນາະ ຖ້າວ່າຢູ່ພີ້ພັດເບິດມື້ໜຶ່ງ 150,000 ແຕ່ວ່າບໍ່ໄດ້ໃສ່ນ້ຳມັນເນາະພີ່ນ້ອງເນາະ ກະລວມໆແລ້ວກະປານໆກັນເນາະພີ່ນ້ອງ ປະຢັດໃຊ້ເຮົາກະບໍ່ມີເນາະພີ່ນ້ອງ ຖ້າວ່າມີລົດໃຫຍ່ຄືໝູ່ຄືຄູ່ກໍໜ້າຈະກັບໄປກັບມາເນາະພີ່ນ້ອງເນາະ ຍົກຕົວຢ່າງກໍຄືຊຸມບ່າວແສນ ເພິ່ນມີລົດໃຫຍ່ ເພິ່ນກະໄປກັບມາສະດວກສະບາຍ ເຮັດຫຍັງກະເດີນທາງກະບໍ່ຢ້ານປານໃດເນາະພີ່ນ້ອງ ຄືລົດຈັກນີ້ເດີນທາງຍາມຄ່ຳໆມືດໆ ໂອ້ຍ ປ່ຽວເດ້ພີ່ນ້ອງເອີຍ ບໍ່ກ້າ ອີກຢ່າງບ້ານນີ້ອອກໄປມັນກະທາງຍາກ ມີແຕ່ທາງເປັນຄຸກ ຖ້າໃຜຢາກຮູ້ກໍຄອມເມັນຖາມບ່າວແສນໄດ້ເນາະ ວ່າທາງງ່າຍຫຼືຍາກຫັ້ນລະເນາະພີ່ນ້ອງ ບັນຍາກາດ ໂອ້ ຢາກກິນຂົ້ວແມງຈັກຈັ່ນເດ້ພີ່ນ້ອງເອີຍ ຄືຊິແຊບ ຄືຊິຄັກ ຂົ້ວແມງຈັກຈັ່ນ ນີ້ລະບັນຍາກາດ ຄັກໆໆໆ ບັນຍາກາດກໍໄດ້ ລົມພັດວອຍວອຍວອຍເນາະພີ່ນ້ອງ. ນີ້ແຫຼະ ບັນຍາກາດເຊົ້າໆ ບັນຍາກາດ 5 ໂມງ ບັນຍາກາດປອດໂປ່ງດີພີ່ນ້ອງເອີຍ. ສູ່ບັນຍາກາດ ໂດຍສະເພາະພີ່ນ້ອງ FC ຄົນໃດທີ່ໄປຢູ່ໄກ ໂອ້ ຄິດຮອດບັນຍາກາດຕອນຍັງນ້ອຍ ເພິ່ນວ່າເນາະພີ່ນ້ອງ ຕອນຢູ່ນຳພໍ່ນຳແມ່ ຄິດຮອດເດ້ ເພິ່ນວ່າ. ດຽວບາງທີນີ້ແຫຼະ ຈະເອົາໂຊລາເຊວໄປປ່ຽນເນາະພີ່ນ້ອງ ບໍ່ຮູ້ວ່າເພິ່ນຈະໃຫ້ປ່ຽນບໍ່ ເພາະວ່າເອົາມາມື້ແລກໆຫາ ແກະກ່ອງມັນອອກມາແລ້ວ ເດັກນ້ອຍເອົາໄປແລ້ວເນາະພີ່ນ້ອງເນາະ. ຈັກເພິ່ນເອົາໄປທາງໃດ ກ່ອງອັນໂຊລາເຊວ ເດັກນ້ອຍອັນລູກຊ້າງມັ້ງເນາະພີ່ນ້ອງ ເພິ່ນເອົາໄປຫຼິ້ນແລ້ວເນາະພີ່ນ້ອງເນາະ. ຖ້າວ່າມັນບໍ່ມີກ່ອງ ບໍ່ຮູ້ວ່າເພິ່ນຈະໃຫ້ປ່ຽນຫຼືບໍ່ເນາະ. ບາງຄົນເພິ່ນກໍຄອມເມັນເຂົ້າມາວ່າ ເຈົ້າກໍເປັນນຳຫັ້ນ ອັນ ຂໍ້ກ່ຽວນີ້ບໍ່ເຊິ່ງບໍ່ ເພິ່ນວ່າເນາະພີ່ນ້ອງ. ດຽວຈະເອົາລົງມາແປງເບິ່ງກ່ອນວ່າມັນເປັນຈັ່ງໃດ ຫຼືວ່າມັນບໍ່ສາກບໍ່ເນາະພີ່ນ້ອງ. ແຕ່ວ່າກາງເວັນມັນຫຸກແມັບແມັບແມັບໄປຊີ້ເດ້ ແຕ່ພໍກາງຄືນແບບມັນບໍ່ແມັບແມັບຊ້ຳ ຫຼືວ່າໄຟບໍ່ເຂົ້າບໍ່ ຫຼືວ່າຈັ່ງໃດ ຫຼືວ່າມັນຕາຍ ຢ້ານແຕ່ດອກມັນຕາຍເນາະພີ່ນ້ອງ. ແຜ່ນມັນ ຖ້າວ່າມັນຕາຍ ມັນໜ້າຈະເປີດຂຶ້ນໜ້ອຍໜຶ່ງແຫຼະ ມັນກະ ຖ້າວ່າມັນເກັບໄຟບໍ່ໄດ້ ມັນກະຈັ່ງບໍ່ລຸກເນາະພີ່ນ້ອງ. ແຕ່ວ່າອັນນີ້ມັນບໍ່ລຸກເລີຍ ນີ້ແຫຼະ ບັນຍາກາດເຊົ້າໆເນາະພີ່ນ້ອງເນາະ. ຄັກ ບັນຍາກາດເຊົ້າໆວ່າຊີ້ ຮົ່ມລື່ນດີ. ກໍຄືມື້ນີ້ນະເນາະພີ່ນ້ອງ ນີ້ແຫຼະ ກໍຈະສືບຕໍ່ການເຮັດອັນມຸງອັນນີ້ໃຫ້ທາງນ້ອງອາເບີຍເນາະພີ່ນ້ອງເນາະ. ກໍຄືນີ້ FC ຫຼາຍໆຄົນກໍໃຫ້ປິ່ນເຂົ້າມາ ກໍເຂົ້າໃຈເນາະພີ່ນ້ອງ ໂຕປິ່ນນີ້ເຂົ້າໃຈ ເຮົາຊິປິ່ນໄປແບບຊີ້ນີ້ ແຕ່ບ່າວແອນຈະບໍ່ປິ່ນຂຶ້ນເທິງ ມັນຈະໄລ່ຂຶ້ນ ແຕ່ວ່າບ່າວແອນຈະປິ່ນອອກໄປນີ້ເນາະພີ່ນ້ອງ ປິ່ນອອກໄປທາງແຄມເບິ່ງນີ້ ປິ່ນອອກໄປພຸ້ນ. ບ່າວແອນຈະໃຫ້ເພິ່ນຫັນອັນນີ້ອອກໄປ ຄວາມໝາຍກໍຄືທີ່ຊ່າງມາເຮັດຍາກນະ ມັນຕິດແດນອັນນີ້ ເພິ່ນວ່າ ເພິ່ນຊິມຸງ ຄັນມຸງນ້ອຍໆແມັດໜຶ່ງມັນບໍ່ວິດ ຕ້ອງມຸງຈັກ 2 ແມັດເນາະພີ່ນ້ອງ ມັນກໍເລີຍກາຍນີ້. ບາງຄົນເພິ່ນກໍຄອມເມັນເຂົ້າມາວ່າ ເອົາເສົາອັນນີ້ຖອດອອກ ເພິ່ນວ່າ ແລ້ວກະເຮັດຮົ້ວອອກມາພີ້ເນາະພີ່ນ້ອງ. ແຕ່ວ່າຢ້ານນ້ຳມັນຕົກໃສ່ດິນເພິ່ນ ກໍຄືຄວາມໝາຍມັນບໍ່ໄດ້ຫ່າງໃດພີ່ນ້ອງ ຈາກຫຼັກຮົ້ວໄປນີ້ປະມານ 50 ເຊັນເນາະພີ່ນ້ອງ 50 ເຊັນໄດ້ໂຕນີ້ນະ ມັນຍາກໂຕນີ້ແຫຼະ. ຖ້າວ່າມຸງນີ້ມັນຊິຫຼັງຄາຊິ ຄັນວ່າມຸງແບບກະເທີບມາຮອນຊົງໂມເດີນນີ້ກະງ່າຍຢູ່ເນາະພີ່ນ້ອງ ແຕ່ວ່າຈຸດປະສົງທາງເຈົ້າຂອງເງິນເພິ່ນ ເພິ່ນຢາກໃຫ້ເຮັດຊົງນີ້ເນາະພີ່ນ້ອງ ມຸງແບບນີ້ ເພິ່ນກໍເລີຍຢຸດໄວ້ກ່ອນວ່າຊິເອົາຈັ່ງໃດເນາະ. ຄັນແມ່ນອັນດິນມັນໃຫຍ່ ກໍຄືຕອນນີ້ມັນກໍງ່າຍຢູ່ເນາະພີ່ນ້ອງ ມັນຍາກພີ້ ມັນອິແຮງອີ່ຫຼີ ຕິດຄັກເນາະພີ່ນ້ອງ. ຈັກຊິເຮັດຈັ່ງໃດ ກໍມີແຕ່ວ່າມື້ນີ້ກໍຊິຕາມຕໍ່ການເຮັດໃສ່ຕາໜ່າງອັນນີ້ແຫຼະເນາະພີ່ນ້ອງເນາະ. ນີ້ ໃສ່ຕາໜ່າງນີ້ມັນແລ້ວ ມັນຈະປອດໄພຂຶ້ນ. ນີ້ແຫຼະ ບ່ອນຢູ່ບ່ອນນອນຂອງເຮົາກໍໄດ້. ອັນນີ້ກໍພໍດີໄວ້ລົດເນາະພີ່ນ້ອງເນາະ ເສີມສາມເຮັດວຽກ ຖ້າມີງົບປະມານຕໍ່ ອາດຈະໄດ້ເຮັດອັນນີ້ໃຫ້ທາງນ້ອງອາເບີຍເພິ່ນເດ້ພີ່ນ້ອງເນາະ. ກໍອາດຈະພັກຢູ່ນີ້ຫຼາຍມື້ພໍສົມຄວນເນາະພີ່ນ້ອງເນາະ. ຫຼັງຈາກທີ່ພວກເຮົາບໍ່ໄດ້ຢູ່ແລ້ວ ເຮົາກໍຈະໃຫ້ຍົກໃຫ້ນ້ອງອາເບີຍເຮັດບ່ອນຄົວຢູ່ຄົວກິນເນາະພີ່ນ້ອງ ເພາະວ່າຕອນນີ້ອາໄສທີ່ພັກໃນນີ້ ເພາະວ່າເຮົາຊິອອກໄປພັກຢູ່ເມືອງກໍ ໂອ້ ໄກເນາະພີ່ນ້ອງ ປະມານ 50 ກິໂລ ຢູ່ເມືອງພະລານພຸ້ນ ແລ່ນໄປແລ່ນມາກໍ ໂອ້ ເບິດນ້ຳມັນຫຼາຍເຕີບເນາະພີ່ນ້ອງເນາະ. ກໍເລີຍພັກຢູ່ນີ້ກ່ອນເນາະພີ່ນ້ອງ ເສີມສາມເສັດສິ້ນພາລະກິດທີ່ຜູ້ໃຫຍ່ມອບໝາຍໃຫ້ແຕ່ລະຄົນ ທາງທີມງານເຮົານີ້ແຫຼະ. ເຢັນຄັກໄດ໋ ນອນກໍໜາວພຸ້ນແຫຼະ ມັນບໍ່ຮ້ອນ ຄັນມັນຮ້ອນ ໂອ້ ອຶດອັດ ໃຈຂາດພຸ້ນແຫຼະ ຄັນມັນຮ້ອນນີ້ເນາະພີ່ນ້ອງ ເພາະວ່າມັນນ້ອຍ. ນີ້ເນາະພີ່ນ້ອງ ບັນຍາກາດເຊົ້າໆ ຄັກ ຄັກພໍສົມຄວນ ບັນຍາກາດເຊົ້າໆນີ້ພີ່ນ້ອງເອີຍ ບັນຍາກາດເຢັນວອຍໆ. ໂອເຄເນາະພີ່ນ້ອງເນາະ ກໍຈະຕັດພາບໄປອັນກ່ອນເນາະພີ່ນ້ອງເນາະ. ຍັງມືດຄຶ້ມເດ້ພີ່ນ້ອງເອີຍ ຕື່ນແຕ່ເຊົ້າບໍ່ແມ່ນກໍໄດ້ ເພື່ອຖ່າຍບັນຍາກາດຍາມເຊົ້າໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. FC ກໍຄອມເມັນມາວ່າບໍ່ມີຖ້ວຍບໍ່ ກໍມີຢູ່ເນາະພີ່ນ້ອງ ແຕ່ວ່າອັນຊຸມບ່າວແອນນັ່ງກິນອັນນີ້ມື້ຄືນນີ້ ແບບວ່າມັນມີແຕ່ອາຫານແຫ້ງຫັ້ນນະພີ່ນ້ອງ ບໍ່ໄດ້ເອົາອາຫານເປັນນ້ຳມາກິນ ກໍເລີຍນັ່ງກິນໃນນີ້ກໍໄດ້. ແລ້ວກໍສົ່ງເສື້ອນ້ອງອາເບີຍກັບບ່າວແອນກໍຊື້ມາໃຫ້ຫຼາຍຊຸດຢູ່ເດ້ພີ່ນ້ອງ ຊຸມບ່າວຫຼ້າກໍຊື້ໃຫ້ຫຼາຍຊຸດ ແຕ່ບໍ່ຮູ້ວ່ານ້ອງເພິ່ນໄປປະທາງໃດ ທາງເຮົາກໍຍັງບໍ່ຮູ້ເນາະພີ່ນ້ອງ. ຄືຕອນນີ້ເພິ່ນກໍລຸກແລ້ວ ນ້ອງອາເບີຍເພິ່ນກໍໄປເອົາ power bank ເພິ່ນເນາະພີ່ນ້ອງ ເພິ່ນສາກໄວ້ ຈັກສາກໄວ້ຢູ່ເຮືອນໃຜແຫຼະ. ເດັກນ້ອຍເດ້ພີ່ນ້ອງ ກໍບອກກໍສອນຢູ່ໄດ໋ ແຕ່ວ່າເດັກນ້ອຍມັນບໍ່ເຄີຍມີຄົນສັ່ງສອນຫັ້ນນະ ເພິ່ນກໍເລີຍອັນເວົ້າທີ່ຍາກໆແດ່ ແລ້ວພີ່ນ້ອງກໍຄ່ອຍບອກຄ່ອຍສອນໄປຢູ່ເນາະພີ່ນ້ອງ ທາງທີມງານເຮົາກໍໄດ້. ບໍ່ແມ່ນວ່າບໍ່ບອກບໍ່ສອນເດ້ ກໍສອນຢູ່ ແຕ່ວ່າມັນຍັງບໍ່ຈັກຄວາມເດັກນ້ອຍເນາະພີ່ນ້ອງ ມັນກໍແຕກຕ່າງກັນກັບຄົນທີ່ມີຄວາມຮູ້ ຄົນທີ່ໄດ້ຮ່ຳໄດ້ຮຽນ. ອັນເດັກນ້ອຍບ້ານນອກ ຍົກຕົວຢ່າງວ່າເປັນເດັກນ້ອຍບ້ານນອກ ບໍ່ເຄີຍເຂົ້າເມືອງຫັ້ນນະ ບໍ່ເຄີຍເຫັນປະເພນີຂ້າງນອກ ຫຼືວ່າບໍ່ເຄີຍມີປະສົບການອີ່ຫຍັງຕ່າງໆຫັ້ນແຫຼະ ເວົ້າງ່າຍໆວ່າຊີ້ຊະເນາະພີ່ນ້ອງເນາະ ກໍເລີຍຈະບອກຍາກໆແດ່ເນາະ. ຍົກຕົວຢ່າງວ່າ ດັດໄມ້ແກ້ມັນກໍດັດຍາກແດ່ ຖ້າວ່າໄມ້ອ່ອນນີ້ກໍຈະດັດງ່າຍແດ່ເນາະພີ່ນ້ອງ. ໂອເຄ ກໍຊິຕັດພາບໄປຕໍ່ອັນຕອນທີ່ເພິ່ນອັນເຮັດທາງເຂົ້າບ້ານຂອງນ້ອງອາເບີຍເນາະພີ່ນ້ອງ ເພາະວ່າທາງບ່າວແອນຖ່າຍຄລິບບໍ່ຈົບມື້ວານນີ້ ທີແລກໆວ່າຈະເຮັດອັນນີ້ ກໍຍັງບໍ່ໄດ້ເຮັດເນາະພີ່ນ້ອງ ກໍຈະຕັດພາບໄປຕົວນັ້ນກ່ອນເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ຕອນນີ້ຊິທຳທາງເຂົ້າບ້ານຂອງນ້ອງອາເບີຍ ເພາະວ່າເຮົາຊິໃຊ້ຕາໜ່າງ ກໍຊິທາງຕົວນີ້ເອົາພີ່ນ້ອງ ແບບວ່າແລ່ນມາແຕ່ພຸ້ນເລີຍ ແລ່ນມາຕາມທາງແລ້ວກໍແວ່ນແວບເຂົ້ານີ້ເລີຍເນາະ. ຖ້າວ່າເຮົາຊິເອົາມາກ່ຽວນີ້ ມັນກໍຊິໂງ່ຍາກເນາະພີ່ນ້ອງເນາະ ຢ້ານນ້ຳໄຫຼລົງອີກ ກໍປານນີ້ກໍເລີຍຊິເອົາເຂົ້າບ່ອນນີ້ເນາະພີ່ນ້ອງ. ນີ້ມັນກໍແລ່ນມາແຕ່ພຸ້ນສະບາຍ ແລະ ເຂົ້ານີ້ທາງອ້າຍເພິ່ນກໍຊິທາງອອກເນາະ ແລະ ຫຼັງຈາກນັ້ນກໍຊິທຳການໃສ່ຕາໜ່າງນີ້ແຫຼະ. ໂອ້ ມີຫຼັກອີກເນາະ. ເອົາສຽມມາ. ຈັກສະຕິງຕັດອອກຫຼືບໍ່ໄດ້ເນາະ? ຕັດບໍ່ໄດ້ ໄດ້. ນີ້ແຫຼະ ຄ່ຳເຕີບແລ້ວນີ້ 4 ໂມງແລ້ວ. ບໍ່ໄດ້ດອກ ຊິໃສ່ມື້ນີ້ ມື້ອື່ນຕອນແລງພຸ້ນແຫຼະ. ໃສ່ເອົາຮອດໃສ່ກໍເອົາຮອດຫັ້ນ ໃສ່ນ້ຳໝາກຈັບໄວ້ກ່ອນມື້ນີ້. ໄດ້. ໃສ່ແຕ່ນ້ຳໝາກຈັບໄວ້ ມື້ອື່ນກໍມີແຕ່ວ່າເນັ່ງຕາໜ່າງ ກໍໄດ້ຢູ່. ໄດ້ຢູ່. ຕັດອອກເບິດແລ້ວນະ ຜົມອັນນີ້ ຕັດໃຫ້ມັນລົ້ມລົງຫັ້ນໂລດ. ບໍ່ ໃຫ້ເຈົ້າຂອງຕັດເອງ. ໃຫ້ນ້ອງອາເບີຍຕັດ. ນີ້ດ້ວຍ ເຮົາທຳໃຫ້ເຂົາເບິ່ງຊື່ໆນະ. ເອົາແບບເປັນລາດລາວເນາະ ວ່າຊິເອົາບ່ອນນີ້ນະພີ່ນ້ອງ ເຂົ້າບ່ອນນີ້ ຫຼັກໃຫ້ກໍຍັບໄປ ຢ້ານມັນບໍ່ລົ້ມລົດໃຫຍ່ ບາງທີເອົາລົດໃຫຍ່ແລ່ນລົງນີ້ ບາງທີເພິ່ນເອົາເສົາເຮືອນລຸ້ນໜ້າມາສົ່ງເນາະ. ຍົກຕົວຢ່າງວ່າເຮົາໄດ້ເຮັດເຮືອນເຮັດຊານກໍ ເພິ່ນກໍຊິຖອຍເຂົ້າໄປນີ້ແຫຼະພີ່ນ້ອງ ຖອຍເຂົ້າໄປໄວ້ເສົາເຮືອນເສົາຊານຢູ່ນີ້ເລີຍແຫຼະ. ທໍ່ນີ້ຈັກເພິ່ນເອົາມາເຮັດຫຍັງຫຼາຍອີ່ຫຼີ. ເຂົາມາເຮັດອັນນັ້ນເດ້ ທໍ່ນັ້ນເດ້. ທໍ່ຫຍັງນີ້ນະ? ທໍ່ທາງນີ້ແຫຼະ. ເພິ່ນເຮັດທາງໄປໃສຄືວ່າຕັດເບິດແຖວນີ້? ເອົາຕາຜາເດ້. ມັນຊິມີບ້ານຄົນບໍ່ແຖວນີ້ຫະ? ເຂົາໃຫ້ຄົນຢູ່ເບິດໄດ້ແຖວນີ້. ໂອ້ ຕາຜາແລ້ວນີ້. ທາງ ຄືວ່າມີບ້ານ ມີທາງຕັດເບິດແຖວດອນອັນນີ້ໄປນີ້ ເພິ່ນເຮັດທາງແບບຄ້າຍໆດິນຈັດສັນຫັ້ນນະ. ແມ່ນແຫຼະ ເຂົາເຮັດ ນີ້ ດິນຈັດສັນ. ນ້ອງພີ່ນ້ອງແຖວນີ້ມີແຕ່ທາງ ບໍ່ໄດ້ເພິ່ນຕັດໄປຕັດມາເບິດ ເພິ່ນເຮັດເປັນທາງເລນໃຫຍ່ໆໄປຊີ້ເລີຍໄດ໋. ອັນນີ້ແມ່ນເບິດແລ້ວນີ້ ນີ້. ອັນນີ້ກໍໃກ້ດິນລາວ ເມົາເອີຍ ນີ້ກໍຖືກດິນຕາຜາ. ແມ່ນ ດິນຕັດເບິດເລີຍ ເທົ່າແຕ່ມັນເປັນດິນຕ່ຳຊື່ໆໃນນີ້ນະ. ບັນຍາກາດເຮົາກໍເລີ່ມຊິເຢັນ. ນ້ອງເບີຍກໍໄປສາກແບັດ ກໍຈະໄປທາງໃດເລີຍ. ໃບນີ້ກ້ອຍໃສ່ກະປອມແຊບໄດ໋ ເຂົາເຈົ້າວ່າ. ໃບຂີ້ມ່ອນນີ້ແຫຼະນີ້ ມັນສົ້ມເດ້. ບໍ່ ນັ້ນບໍ່ໄດ້ກ້ອຍ. ຮະ? ໝົກ. ໝົກບໍ່? ກະປອມອັນນັ້ນໄດ້ ໂຄກ ຕາມໂຄກໄດ້. ນັ້ນແຫຼະ. ໝາກມັນກໍກິນໄດ້ ໝາກຂີ້ມ່ອນນີ້ ບໍ່ຮູ້ວ່າຝັ່ງໄທເພິ່ນເອີ້ນໝາກຫຍັງເນາະພີ່ນ້ອງ ໝາກຂີ້ມ່ອນ ແຕ່ວ່າບ້ານບ່າວແອນເອີ້ນໝາກຂີ້ມ່ອນນີ້. ໝາກມັນຍາມມັນສຸກມັນກໍດຳໆ ກິນກໍໄດ້. ໝາກມັນສົ້ມ ແມ່ນ ສົ້ມໆ ໝາກກົກກໍຫວານ ໝາກກົກກໍສົ້ມ ກໍກິນໄດ້. ນີ້ແຫຼະ ເອົາເຂົ້າມານີ້ເນາະພີ່ນ້ອງ ເວລາລົດແລ່ນກະແວັບເຂົ້າໄປນີ້ເລີຍນີ້. ຕໍນີ້ອາດຈະໄດ້ຕັດຖິ້ມເນາະ. ນີ້ແຫຼະ ບັດແລ້ວໃຫ້ນ້ອງອາເບີຍອັນຕັດອອກຕໍນີ້ ເພາະວ່າທາງອ້າຍເພິ່ນ ທາງເພິ່ນລະລາວເຂົ້າໄປນີ້ເນາະ. ຈັກຊິວ່າຈັ່ງໃດແຫຼະ ເດັກນ້ອຍເຮົາກໍບອກຢູ່ເນາະພີ່ນ້ອງ ເພາະວ່າເດັກນ້ອຍເພິ່ນຍັງເປັນເດັກນ້ອຍຫັ້ນນະ ຍັງຢາກຫຼິ້ນຢູ່ເນາະ. ປັ່ນລົດຖີບຕາມນີ້ແຫຼະ ແຕ່ລະມື້ນະພີ່ນ້ອງ ນ້ອງອາເບີຍເພິ່ນຈະປັ່ນລົດຖີບຕາມຫົນທາງລົງໄປລົງມາ ເພາະວ່າເພິ່ນກໍບໍ່ມີຄົນສັ່ງສອນຫັ້ນນະ ເດັກນ້ອຍບໍ່ມີການອົບຮົມ ກໍມີແຕ່ເຮົານີ້ແຫຼະຄອຍບອກຄອຍສອນເອົາ. ເດັກນ້ອຍມີພໍ່ກັບບໍ່ມີພໍ່ມີແມ່ມັນກໍຕ່າງກັນໄດ໋ເນາະ. ຄົນມີພໍ່ກໍແບບໜຶ່ງ ມີພໍ່ມີແມ່ກໍແບບໜຶ່ງ. ແຕ່ມີພໍ່ກໍຍັງບໍ່ຟັງ. ແມ່ນແຫຼະ ມັນຂຶ້ນກັບຄົນພ້ອມ ບາງທີກໍໄດ້ ຄົນບາງຄົນກໍ ຖ້າວ່າເຮົາບໍ່ເວົ້າກໍຟັງໄດ້ ລູກກໍໄດ້. ຍົກຕົວຢ່າງແບບວ່າລູກວ່າ ໂອ້ ມຶງຢ່າສູບຢາເດີ ແຮ່ງສູບ ຜູ້ບໍ່ສັ່ງ. ແມ່ນ ມັນຂຶ້ນກັບໃຈໃຜໃຈມັນພີ່ນ້ອງ ເວົ້າງ່າຍໆວ່າຊັ້ນຊະ. ຢາກດອກແລ້ວໃດ໋ນີ້ເນາະ ປວກກິນເບິດເລີຍ. ບໍ່ຫັກໄດ໋ ບັດອັນນັ້ນອີ່ຫຼີກໍໄດ້ ຕ້ອງເອົາຂວານພຸ້ນແຫຼະ. ມີຫຍັງອັນນ່ະ ມີຂວານ ຄຸມເງິນຄຸມຄຳໃຜອັນນີ້ ເຂົາໄປຖິ້ມຂະຫຍະ. ພ້າກໍຕັດໄດ້ຢູ່ ພ້າໃຫຍ່ນີ້ເຈົ້າ. ໂອ້ຍ ບໍ່ຕັດແລ້ວ ໃຜຊິຕັດ. ອັນນີ້ ດອກແລ້ວເດ້. ຫຶ? ດອກແລ້ວ ດອກກໍບໍ່ເຂົ້າ. ໄວ້ນີ້ແຫຼະ ຫາເວີຍຕັດ. ຈັກເພິ່ນໄປສາກແບັດຢູ່ໃສ ເຮືອນບ່າວຫຍັງເພິ່ນມັກໄປນະ. ບ່າວລຽນໄຊ. ບໍ່ ອັນເຮືອນຊ່າງຕັດຜົມຫັ້ນ ລາວມັກໄປຢູ່ໃນຫັ້ນນະ. ບ່າວບົວ. ເອີ ລາວມັກໄປເຮືອນບ່າວບົວ ລາວມັກໄປຫັ້ນ. ດຽວມື້ແລງຈະຖ່າຍບັນຍາກາດໃຫ້ພໍ່ແມ່ພີ່ນ້ອງ FC ເບິ່ງລອບໆນີ້. ຫຼາຍໆຄົນກໍຢາກເບິ່ງບັນຍາກາດລອບໆອັນນີ້ ບ່າວແອນວ່າຖ່າຍໃຫ້ເບິ່ງແດ່ ຍາມແລງມາຊິເປັນຈັ່ງໃດນໍ ເພິ່ນວ່າ. ດຽວມື້ແລງຈະຖ່າຍນະພີ່ນ້ອງເນາະ. ອັນນີ້ກໍຈະເປັນອັນປ້ອມຕຳຫຼວດ ປ້ອມຕຳຫຼວດເກົ່າເນາະພີ່ນ້ອງ. ຈັກເພິ່ນໄປທາງໃດລະຕຳຫຼວດອັນນີ້. ເຂົາບໍ່ໄດ້ຢູ່ ບໍ່ມີຕຳ ຕຳຫຼວດກຸ່ມບໍ່? ເອີ. ຕຳຫຼວດບໍ່ໄດ້ໃສ່ເຄື່ອງແບບເດ້ເນາະ. ບໍ່ໄດ້. ຕຳຫຼວດໃສ່ຊຸດທຳມະດາ. ເຂົາໃສ່ທຳມະດາ. ແຕ່ວ່າໄດ້ກິນເງິນເດືອນເນາະ. ເອີ ກິນຄືກັນ. ເຂົາບໍ່ໄດ້ໃສ່ໄດ໋ ຄືໃນເມືອງຫັ້ນ. ເຂົາໃສ່ຊຸດທຳມະດາຊື່ໆ. ເປັນຊຸດທຳມະດາແບບເຮົາເຈົ້າຂ້ອຍນີ້ແຫຼະເນາະພີ່ນ້ອງ. ແຕ່ບໍ່ຮູ້ວ່າຝັ່ງໄທເພິ່ນເອີ້ນຕຳຫຼວດຫຍັງ ກໍຄອມເມັນມາເດີພີ່ນ້ອງເດີ. ຢາກຮູ້ຫຼາຍໆສິ່ງຫຼາຍໆຢ່າງ ບ່າວແອນກໍບໍ່ຮູ້ເດ້ ຝັ່ງໄທເພິ່ນ ຝັ່ງລາວເຮົາເອີ້ນແນວໜຶ່ງ ຝັ່ງໄທເອີ້ນແນວໜຶ່ງເນາະ. ຍົກຕົວຢ່າງແບບບ້ານເຮົາເອີ້ນກະຊາມ ເຂົາເອີ້ນກະລະມັງ. ທາງຝັ່ງໄທເຂົາເອີ້ນຕຳຫຼວດຫັ້ນຊະ. ເຂົາເອີ້ນ ຕຳຫຼວດ ຕຳຫຼວດຄືກັນນີ້ແຫຼະ. ບໍ່ ຜູ້ກອງແມ່ນບໍ່? ຜູ້ກອງເຂົາເອີ້ນຫຍັງ? ຜູ້ກອງກໍຕາມຊັ້ນຫັ້ນນະ. ເອີ ອັນນີ້ ຕາມຊັ້ນຕາມດາວ. ຈ່າໝວດກໍຄ້າຍໆກັນກັບບ້ານເຮົາ. ແມ່ນລະ. ແຕ່ວ່າມັນບໍ່ເຂົ້າໃຈຕຳຫຼວດກຸ່ມນີ້ແປວ່າຫຍັງ? ຕຳຫຼວດກຸ່ມນີ້. ແມ່ນ ຈັກຕຳຫຼວດແບບໃດ ອັນນີ້ນະ ເພາະວ່າເຮົາກໍບໍ່ຮູ້ ເຮົາບໍ່ໄດ້ຮຽນມາທາງນີ້ຫັ້ນນະພີ່ນ້ອງ. ຄືໄຂຄວງກັບຝັ່ງໄທເພິ່ນເອີ້ນນະ ໄຂຄວງ ຄັນເຮົາເອີ້ນຕໍລະບິດ. ເອີ ກະແຈເລື່ອນ ຈັກເພິ່ນເອີ້ນວ່າອີ່ຫຍັງ ບູລອງບໍ່? ບູລອງນີ້ເຫຼົ້າເດ້ເນາະ. ບູລອງເຫຼົ້າ. ເອີ ບູລອງນີ້ເຫຼົ້າເດ້ ບາດນີ້ມັນໄປຄົນລະຢ່າງເດ້ພີ່ນ້ອງ. ເຮີ້ຍ ເຮີ້ຍ. ໄດ້ກົ້ນອອກຕົວນີ້ເນາະ ກົ້ນອອກ ຈັກວ່າເອົາຫຍັບເຂົ້າໄປອີກເນາະ. ຫຼືວ່າເອົາເສົານະ ກວ້າງໂພດບໍ່? ເອົາເສົານັ້ນເລີຍ. ໂອ້ ມັນກໍກວ້າງເຕີບແຫຼະ. ກວ້າງໂພດບໍ່? ເອີ ບໍ່ແມ່ນປະຕູ ຫຼືວ່າລົດສ່ຳໃດ ລົດ 10 ລໍ້ບໍ່? ແມ່ນແຫຼະ ກະໃສ່ລົດຫັ້ນແຫຼະ ບາງທີ ໄປສົ່ງໃໝ່ແຫຼະ ສົ່ງອັນຕີນເສົາບໍ່? ຕີນເສົາ ສົ່ງອັນເສົາ ເສົາຫັ້ນບໍ່? ແມ່ນ ຄັນຮອມອີ່ຫຼີເພິ່ນກໍເຂົ້າບໍ່ໄດ້ຄືກັນເດ້. ແມ່ນ. ເຈົ້າກໍເຊົາເນາະ ພໍດີເລີຍບໍ່ຈັກ ຄັນວ່າ ຄັນບໍ່ນະ ກໍຫຍັບມານີ້ໜ້ອຍໜຶ່ງເນາະ ນີ້ ກ່ອນເຮົາຊິເອົາມາບ່ອນນີ້ເນາະ ບ່ອນນີ້ບໍ່ ນີ້ເນາະ ບ່ອນນີ້ ບໍ່ເຮັດທາງເຂົ້າແລ້ວ ກໍເຮືອນກໍຊິອ້ອມຕາໜ່າງເນາະພີ່ນ້ອງ. ນີ້ແຫຼະ ກົກໄມ້ນະ ຫຼັກແດງ. ອັນນີ້ເງົາໄມ້ຊື່ໆ ອັນນີ້ນະ ເງົາໄມ້ຊື່ໆ. ນີ້ແຫຼະ ເພິ່ນເອົາຈັກກະຕິ່ງຕັດເນາະພີ່ນ້ອງເນາະ ເຮັດທາງເຂົ້າບ້ານຂອງນ້ອງອາເບີຍ ນີ້ແຫຼະ ນີ້ ເຮັດທາງລົດໃຫຍ່ເຂົ້າມານີ້ແລັບ ແລ້ວກໍເຂົ້າບ້ານເລີຍເນາະພີ່ນ້ອງ ມັນກໍຈະສະດວກສະບາຍຂຶ້ນເນາະພີ່ນ້ອງເນາະ ນັ້ນເດ້ ຂາດພຸດເລີຍ ນີ້ແຫຼະ. ສະດວກສະບາຍຂຶ້ນກວ່າເກົ່າຫຼາຍ. ຫັ້ນເດ້ ເສັດສິ້ນແລ້ວ. ເນາະພີ່ນ້ອງ ບັນຍາກາດຕອນແລງໆ ບ້ານຂອງນ້ອງອາເບີຍເພິ່ນເນາະ. ບັນຫາມັນກະຕິດຢູ່ ເຮັດອັນນັ້ນກະຍັງບໍ່ໄດ້ເຮັດນະພີ່ນ້ອງ ຍັງບໍ່ໄດ້ແກ້ໄຂ. ຜູ້ ນ້ອງອາເບີຍມາແຕ່ສາກໂທລະສັບແລ້ວພີ່ນ້ອງ ຜູ້ ມາແຕ່ສາກໂທລະສັບແລ້ວ ຈັກໄປສາກຢູ່ທາງໃດ ຈັກໄດ້ອີຫຍັງແດ່ນະ ໄດ້ຕູ້ມາບໍ່ ຜູ້ ຜູ້ ມາແລ້ວເດ້ພີ່ນ້ອງ ອັນເດ້ ອັນເດ້ພີ່ນ້ອງ. ເອົ້າ ຜູ້ ລັກສະຖານີກັນເນາະພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ກໍຈະຂໍຈົບຄລິບເອົາໄວ້ ພໍ້ກັນ EP ໜ້າ EP ໃນເນາະພີ່ນ້ອງ. ຫາສວຍໜ້າສວຍຕາກ່ອນ ບັນຍາກາດກໍເລີ່ມສວາຍຂຶ້ນແລ້ວ 5 ໂມງເຄິ່ງແລ້ວເນາະພີ່ນ້ອງເນາະ. ກໍຈະຂໍຈົບຄລິບກ່ອນເດີພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນແດ່ເດີພີ່ນ້ອງເດີ. ຂໍຕົວລາໄປກ່ອນ ສະບາຍດີ ແລະ ສະຫວັດດີພີ່ນ້ອງ.